ສະບາຍດີເນາະ ມື້ນີ້ກໍຮອດເວລາໃສ່ປຸຍແລ້ວ. ໂຕນີ້ເປັນຄັ້ງແລກທີ່ເຮົາໃສ່ປຸຍຂອງງວດນີ້ເນາະ ສະລີຄົບຢູ່ທີ່ 11 ມື້ຕອນນີ້ເນາະ. ນ້ອຍຈະຂຸດເປັນຮ່ອງເປີດໜ້າຕິດກັບກົກສາລີເລີຍເນາະ ໃສ່ປຸຍແລ້ວ ຫຼັງຈາກນັ້ນກໍຊິເອົາດິນມາກົບຄືນຄືເກົ່າ ເພາະວ່າການໃສ່ປຸຍຄືນ້ອຍເຮັດສຸດແລ້ວ ໃສ່ສາຍນ້ຳພຸ້ງສຸດແລ້ວ ຮູ້ສຶກວ່າປຸຍມັນຄ່ອນຂ້າງວ່າເປືອງເນາະ ເປືອງ ເພາະເນື່ອງຈາກວ່າເຮົາໂຮຍໄປເລີຍ ໂຮຍຕາມຮ່ອງໄປເລີຍ. ແຕ່ວ່າຊຸດນີ້ນ້ອຍຈະໃສ່ແຕ່ສະເພາະຈຸດຢູ່ທີ່ມີກົກສາລີເທົ່ານັ້ນ ບ່ອນໃດທີ່ມີກົກສາລີແລ້ວກະເຈາະເປີດ ແລ້ວກະໃສ່ປຸຍ ແລ້ວຈາກນັ້ນກະກົບ. ຄືອັນປຸຍທີ່ນ້ອຍໃສ່ປຸຍຮອງພື້ນຫັ້ນບໍ່ໄດ້ຜົນເລີຍເນາະ ມີແຕ່ລ້ຽງຫຍ້າເທົ່ານັ້ນເລີຍ. ໃສ່ປຸຍຮອງພື້ນຍັງບໍ່ທັນເອົາດິນກົບຊ້ຳເນາະ ໃສ່ມື້ນີ້ ມື້ອື່ນວ່າຊິເອົາດິນກົບ ຝົນນຳໃສ່ເບິດເລີຍເນາະ ບໍ່ໄດ້ອັນໃດເລີຍ ປຸຍທີ່ຮອງພື້ນໄວ້ເນາະ ໃສ່ຫຼາຍເດ້ເນາະ ໃສ່ປຸຍຫຼາຍ ປຸຍຮອງພື້ນນະ ແຕ່ກະບໍ່ເປັນຫຍັງເນາະ. ອັນນີ້ເອົາປຸຍເລັ່ງມາໃສ່ກ່ອນເນາະ ຕອນນີ້ເນາະ ເອົາປຸຍເລັ່ງມາເລັ່ງມັນກ່ອນ ເພື່ອໃຫ້ມັນທ່ວງມັນທັນເນາະ. ຢ່າວ່າບົ້ງກໍເລີ່ມເຂົ້າແລ້ວ ອີກຢ່າງບົ້ງກໍເລີ່ມເຂົ້າແລ້ວ ຊິໄດ້ຂ້າບົ້ງອີກແລ້ວ ຫຍ້າກໍເລີ່ມຂຶ້ນ. ຊ່ວງຝົນຮູ້ສຶກວ່າມັນບໍ່ໂອເຄເທົ່າກັບຊ່ວງແລ້ງ ຊ່ວງແລ້ງຈະໂອເຄກວ່າເນາະ. ຝາກກົດໄລກົດຕິດຕາມໃຫ້ນ້ອຍແດ່ເດີ ດຽວຕິດຕາມເບິ່ງຜົນງານຕອນຕໍ່ໄປເນາະ ວ່າເຮົາຊິໄດ້ກຳໄລບໍ່ຈາກງວດນີ້ເນາະ.